ເວລາຂ້ອຍທີ່ເຮັດກັບເຂົ້າ ຫຼືວ່າເຮັດຄອນເທັນ ແລ້ວຈູດໄຟໃສ່ເຕົາຖ່ານ ແລ້ວຈະມີພີ່ໆເພິ່ນທັກເຂົ້າມາຖາມວ່າ ອັນທີ່ຂ້ອຍກໍ່ໄຟ ຫຼືວ່າຈູດໄຟນີ້ ເຂົາເອີ້ນວ່າອີ່ຫຍັງ ແລະ ຫາຊື້ໄດ້ແຕ່ໃສ ວ່າຢາກໄດ້ຄືກັນວ່າຊັ້ນເນາະ. ອັນນີ້ຂ້ອຍເອົາມາຈາກຝັ່ງລາວເດີພີ່ນ້ອງເດີ. ຂ້ອຍກັບບ້ານໄປແລ້ວ ບາດນີ້ຂ້ອຍໃຊ້ດີໃຊ້ຄັກ ຂ້ອຍກໍເລີຍຊື້ຖືກັບມາໃຊ້ຢູ່ຝັ່ງໄທອີກພີ່ນ້ອງ. ມັນດີກວ່າແບບວ່າເປັນໄມ້ທີ່ວ່າເຂົາຂາຍຕາມທ້ອງຕະຫຼາດ ທີ່ມັນເຂົາຂາຍເປັນຖົງນະ. ບາງທີແບບນັ້ນເຮົາຊື້ມາລະ ເຮົາຈູດໄຟຕິດແດ່ບໍ່ຕິດແດ່ນີ້ ຄືແບບ ອຸ້ຍ ລຳຄານຂະໜາດເລີຍ. ແຕ່ວ່າມາເຈີອັນນີ້ນີ້ ຄືແບບເບິດບັນຫາເລື່ອງກໍ່ໄຟບໍ່ຕິດ ຫຼືວ່າຈູດໄຟຍາກຈັ່ງຊີ້ ຄືແບບວ່າເອົາໃສ່ໜ້ອຍດຽວ ແບບບິດໃສ່ໜ້ອຍດຽວນະ ມັນເປັນຢາງໄມ້ເນາະ ຈາກທຳມະຊາດ ຢາງໄມ້ຈາກທຳມະຊາດ ເຂົາປະສົມກັບຂີ້ເລື່ອຍບໍ ຫຼືວ່າໃບໄມ້ເນາະ ໃສ່ໜ້ອຍດຽວກໍພໍພີ່ນ້ອງ. ຄືເຮົາມາຈູດນີ້ ເຮົາສາມາດປະໄວ້ໄດ້ເລີຍ. ເບິ່ງທີ່ຂ້ອຍໃສ່ເລີຍໜ້ອຍດຽວ ອັນທີ່ຈິງນີ້ໃສ່ເຄິ່ງໜຶ່ງນັ້ນກໍໄດ້ເລີຍ ແຕ່ວ່າຂ້ອຍນີ້ ເວົ້າງ່າຍໆ ຊະມີຫຼາຍກໍໃສ່ຫຼາຍ. ນີ້ລະຄົນບໍ່ຈັກປະຢັດເນາະ ສົມພໍບໍ່ລວຍນຳໝູ່ວ່າຊັ້ນ. ນອກເລື່ອງເນາະ ຈູດປະໄວ້ເລີຍ ງ່າຍແຮງພີ່ນ້ອງ. ຖ້າສົມມຸດວ່າຜູ້ໃດຢາກລອງໃຊ້ ລອງທັກເຂົ້າມາຫາຂ້ອຍເບິ່ງເດີ ຂ້ອຍຈະແບ່ງໃຫ້ ເພາະວ່າຂ້ອຍຍັງເຫຼືອຢູ່ຫົກເຈັດແຜ່ນຕອນນີ້ເນາະ. ຂ້ອຍຊື້ມາແຕ່ຝັ່ງລາວພຸ້ນລະພີ່ນ້ອງເອີຍ. ຈູດງ່າຍ ຈູດສະບາຍ ແລ້ວກໍສາມາດໃຊ້ໄດ້ດົນນຳອີກ ເກັບໄດ້ເປັນປີກໍບໍ່ເສຍເນາະ.